ທ່ຽວຫວຽດນາມເໜືອ ຮາໂນ້ຍ ຊາປາ 6 ມື້ 5 ຄືນ ດ້ວຍງົບ 3 ລ້ານກີບຕໍ່ຄົນ. ແລະ ທຣິບນີ້ເຮົາມາກັນສອງຄົນ ເດີນທາງແບບແບັກແພັກເກີ ໂດຍໃຊ້ລົດໂດຍສານໃນການເດີນທາງເປັນຫຼັກ. ເລີ່ມຕົ້ນດ້ວຍການຈອງປີ້ລົດເມຈາກເພຈ Bus Easy ໃນລາຄາ 800,000 ກີບຕໍ່ຄົນ ແລ້ວມາຂຶ້ນລົດຢູ່ທີ່ຄິດລົດສາຍໃຕ້ ແລະ ລົດຈະອອກເວລາ 18 ໂມງ ຕ້ອງຂຶ້ນລົດກ່ອນ 1 ຊົ່ວໂມງເດີ້. ຫຼັງຈາກນັ້ນກໍນອນໃນລົດເມກັນຍາວໄປເລີຍ 23 ຊົ່ວໂມງກັນເຕັມໆ. ຂີ່ມາປະມານ 5 ຊົ່ວໂມງກໍມາຮອດທາງແບ່ງເຂົ້າຫຼັກ 20 ຕອນ 22 ໂມງ. ລົດເມກໍໄດ້ຈອດໃຫ້ລົງກິນເຂົ້າຮ້ານອາຫານຫວຽດນາມ ແລະ ເຮົາກໍໄດ້ສັ່ງເຝີມາກິນຖ້ວຍໜຶ່ງ 50,000 ກີບ. ຫຼັງຈາກກິນເຂົ້າແລ້ວ ພວກເຮົາໄດ້ເດີນທາງຕໍ່ມາຮອດໜ້າດ່ານຕອນເວລາ 1 ໂມງ 30 ນາທີ ແລະ ເຮົາກໍໄດ້ນອນຖ້າດ່ານເປີດຕອນເວລາ 7 ໂມງເຊົ້າອີກມື້ໜຶ່ງ. ແລະ ຢູ່ຮ້ານເຝີໜ້າດ່ານ ເຮົາສາມາດເອົາເງິນກີບມາແລກເອົາເງິນດົງໄດ້ເລີຍ. ເຣດແລກປ່ຽນ 1 ລ້ານກີບຕໍ່ 1,200,000 ດົງ. ສຳລັບຊິມໂທລະສັບຫວຽດນາມ ຈະມີຄົນຫວຽດນາມມາຫຼອກຂາຍໃຫ້ເຮົາໃນລາຄາ 150,000 ດົງ, ສາມາດຫຼິ້ນເນັດໄດ້ແບບອັນລິມິດ 15 ມື້ກັນໄປເລີຍ. ໃນທີ່ສຸດການເດີນທາງອັນຍາວໄກຂອງເຮົາກໍໄດ້ມາຮອດຮາໂນ້ຍໃນເວລາ 4 ໂມງແລງຂອງອີກມື້ ແລະ ສຳລັບໂຮງແຮມທີ່ເຮົາຈອງໄວ້ແມ່ນຢູ່ໃຈກາງເມືອງແຫຼ່ງທ່ອງທ່ຽວເລີຍ ເຊິ່ງຫ່າງຈາກຂີ່ລົດເມປະມານ 8 ກິໂລແມັດ.